ຂ້ານ້ອຍກໍຖືຢູ່. ຝົນແຮງ. ວ້າ 3 ເດືອນບໍ່ໄດ້ປີນເທື່ອໜຶ່ງເນາະ. ມາຫຼິ້ນນ້ຳຕົກນຳກັນເດີ. ມາ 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 ມາ. ນ້ຳຕົກງາມໆເນາະພີ່ນ້ອງເນາະ. ເບິ່ງນ້ຳຕົກແບບງາມໆ ໂອ້ ວິວທຳມະຊາດ. ເບິ່ງຊາຍຖ່າຍຮູບເຮົາ. ເມືອງພີນ ແຂວງສະຫວັນນະເຂດ. ຄລິບທີ່ຖ່າຍຄືງາມແລ້ວ. ມາກັບທີມງານ ສຸກບໍ່ຖອຍ. ທີມງານຖອຍບໍ່ສູ້ເນາະພີ່ນ້ອງ. ໄປພຸ້ນແທ້. ນີ້ເນາະ ຫົວໜ້າເພິ່ນກຳລັງລ້າງຖ້ວຍລ້າງໝໍ້ເນາະ ເຮັດຊີ້ນດາດກິນມື້ນີ້. ບັນຍາກາດດີໆເນາະ. ວ້າຍໄດ໋. ນີ້ ມື້ນີ້ກໍຢູ່ໃກ້ນ້ຳຕົກເນາະ. ເອີ ອັນນີ້ໃຜຢາກມາຫຼິ້ນມາທ່ຽວ ມານອນຄ້າງຄືນກໍໄດ້. ມາຫຼິ້ນມາທ່ຽວ ມານອນຄ້າງຄືນໄດ້. ຮະ ງາມ ກູຖ່າຍມຶງງາມ. ນີ້ພູນາງອຍ ສາຍພູສັງແຮ່ ບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດ. ມາຫຼິ້ນມາຊົມໄດ້ເນາະ. ມີນ້ຳສະຕາດ. ມາຍາມນີ້ມ່ວນເດ້ ໃນລະດູຍາມຝົນ ເດືອນ 7 ເດືອນ 8 ຖືວ່າມາໄດ້ ທາງກໍສະດວກສະບາຍ. ຂໍຮຽນເຊີນເດີພໍ່ແມ່ພີ່ນ້ອງເນາະ ໃກ້ແລະໄກ ມາໄດ້ ມາໄດ້. ອັນນີ້ກໍເປັນມືຄົວຂອງເພິ່ນເນາະ ອັນນີ້ກໍເນາະ. ຖ່າຍຮູບດອກ ເປັນມືຄົວກະບໍ່ແມ່ນມາລ້າງຖ້ວຍເທົ່າໃດ. ເລື່ອນໄປເບິ່ງມານະ. ຊິກິນຢູ່ພູຢູ່ຜານະພີ່ນ້ອງ. ຕົ້ມຜັກ. ຜັກ ຕົ້ມຜັກ ຊີ້ນດົງຊີ້ນດາດ. ຄືບໍ່ເຫັນອັນພັນໃນສາມສີ່ ແຕ່ເຂົາຄືເຫັນ ຄືບໍ່ຂຶ້ນໃນສາຍ ແຕ່ເຂົາຂຶ້ນໃນສາຍເນາະ. ພໍ ພີ່ນ້ອງມາກິນຊີ້ນດົງຊີ້ນດາດຢູ່ພູຢູ່ຜາ ຊຸດແດງກະ ຢູ່ພູຢູ່ຜາເນາະພີ່ນ້ອງ. ນີ້ແມ່ນຖ້ຳຍ່າຖ້ຳຜີ ພູນາງງອຍ ສາຍພູສັງແຮ່ ບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດເນາະ. ນີ້ແມ່ນນ້ຳຕົກ ນ້ຳຕົກ ອັນນີ້ແມ່ນບັນຍາກາດນ້ຳຕົກ ເດືອນ 7 ເດືອນ 8 ນີ້ຄືງາມ ເວລາຝົນຕົກແຮງມັນກໍຊິຫຼາຍ ແຕ່ນີ້ຝົນບໍ່ຕົກ ນ້ຳແຫ້ງແລ້ວນີ້ ກໍຊິປະມານນີ້ນີ້. ທີ່ຢາກມາຫຼິ້ນມາທ່ຽວກໍມາໄດ້ເດີ ພູນາງງອຍ ມີຖ້ຳຍ່າຖ້ຳຜີ ມາເດືອນ 7 ເດືອນ 8 ນີ້ ນ້ຳ ຕົກທີ່ສວຍງາມ. ນີ້ແມ່ນມຸມສູງຈາກພູນາງນ້ອຍ ຫຼັງຖ້ຳຍາທຳສີ ທີ່ບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດ. ເປັນທິວທັດທຳມະຊາດທີ່ສວຍງາມ ທີ່ຫາເບິ່ງໄດ້ຍາກເນາະ. ຖ້າຢາກມາເບິ່ງ ມາຊົມ ມາໄດ້. ເຊິ່ງຕອນນີ້ເຮົາກໍໄດ້ມາຮອດອ່າງເກັບນ້ຳທີ່ເຮົາໄດ້ສ້າງໄວ້ເນາະ. ຊາດ ທຳມະຊາດ. ນີ້ກໍແມ່ນເດືອນ 7 ເນາະ ເດືອນ 7 ຕໍ່ເດືອນ 8. ຄືເປັນໄຮ່ແຫຼະ. ເອີ ລົມພັດວິວ ລົມແຮງເນາະ ລົມ ໂດນບິນບໍ່ຢູ່ດອກ ຢ່າໂດນບິນບໍ່ລອດເດ້. ລະດັບ ຕົກເລີຍແຫຼະ ໜີເລີຍ ຫາຍເລີຍຕົວນ້ອຍ ບໍ່ແຮງລະຫາຍ. ໂອ້ຍ ໂດນກໍຕົກດີ ໂດນຕົວໃຫຍ່ຕົກ. ຄັນໄດ້ພົ່ນຢານະ ໂອ້ ຄັກ ໂດນພົ່ນຢາ ຕົກລົງມາເລີຍ. ທຳມະຊາດ ເດືອນ 7 ເດືອນ 8 ງາມອີ່ຫຼີນີ້. ໂດນບິນເດ້. ມາເດີ ມາເດີ 10 ປີມີເທື່ອໜຶ່ງ ຈະໄດ້ມາເທື່ອໜຶ່ງ. 10 ປີໄດ້ 2 ເດືອນ 10 ປີມີລະເທື່ອເນາະ ລາວານີ້ເນາະ. ທາງຫຼັງລະແມ່ນ ທາງເລີຍ. ເນາະທຸກຄົນ ນີ້ແມ່ນບ່ອນນ້ຳສັກສິດຢາດຕະຫຼອດແລ້ງຕະຫຼອດຝົນເລີຍນີ້. ນີ້ ແປັບ ແປັບ ຂໍໃຫ້ເດີ ດີມີແຮງ ຕົກຫົວຕົກຫາງ ພະຍາດໂລຄາ ໃຫ້ປວດ ນ້ຳສັກສິດ ທີ່ຢູ່ກອງຖ້ຳ ຕະຫຼອດແລ້ງຕະຫຼອດຝົນ ຢາດຕະຫຼອດເລີຍ ຖືວ່າຢາດແປັບ ແປັບ ແປັບ ລົງເທື່ອລະໜ້ອຍ ເທື່ອລະໜ້ອຍເນາະ. ໂກນ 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 ໂກນລິນ ໂກນລິນ ໂກນແລ່ນ ໂກນລິນ ໂກນລິນ. ມາເດີ ມາເດີ ພູນາງງອຍທຸກຄົນ. ໝາກໄມ້ທຳມະຊາດເນາະ ນີ້ໝາກບົວເນາະ ພູນາງງອຍ. ຫຼັງຖ້ຳຍາທາມສີ ພູນາງງອຍ ສາຍພູສັງແຮ່. ປາໂທ້ ປາໂທ້ ນີ້ເນາະ ມາກິນໝາກບົວເນາະນີ້. ຫວານ ບ່ວງແຫ້ວບໍ່? ທຳມະຊາດ ທຳມະຊາດ. ບ່ວງແຫ້ວບໍ່? ທຳມະຊາດ. ບ່ວງແຫ້ວບໍ່? ບໍ່ ໝາກບ່ວງ. ບ່ວງແຫ້ວເລີຍ. ແມ່ນບໍ່? ເອີ ບ່ວງແຫ້ວ. ເອີ ບ່ວງແຫ້ວເນາະ. ໃຜເຄີຍກິນນະຄັບທຸກຄົນເນາະ ຫວານໃດ໋ ໃຜຢາກກິນມາກິນໄດ້ເນາະ. ຍ່າງເລາະຕາມແຄມໜ້າຜາມາ ໄປທີ່ຂຶ້ນພູ ຍາມນີ້ມັນມ່ວນເນາະ ທຳມະຊາດສວຍງາມ ປ່າໄມ້ຂຽວງາມເນາະ. ສຳລັບໃຜທີ່ຢາກມາ ມາໄດ້ເນາະ. ນ້ຳຕົກງາມ ເຢັນສະບາຍ ໃຈ. ທຳມະຊາດ ທຳມະຊາດ ທີ່ຖ້ຳຍາທາມສີ ພູນາງງອຍ ສາຍພູສັງແຮ່ເນາະ. ສ່ວນຜູ້ໃດຢາກມາຫຼິ້ນມາທ່ຽວກໍມາຊົມ ມາເບິ່ງໄດ້. ກິນເຂົ້າ ຫິວເຂົ້າ ຫິວເຂົ້າແລ້ວ ຂາລົງເນາະນີ້. ກິນໝາກບ່ວງກໍບໍ່ອີ່ມເນາະ ກິນເຂົ້າ ກິນເຂົ້າ. ຕອນນີ້ເຮົາກຳລັງເດີນທາງກັບເນາະທຸກຄົນ ຄືວ່າກັບຈາກພູນາງງອຍ. ເຮົາກຳລັງລົງທາງຂັ້ນໄດ. ເຂົ້າເດີ ເຂົ້າເດີພີ່ນ້ອງ ຫິວເຂົ້າໄປລົງ ກິນເຂົ້າເດີ. ຂາລົງກໍຫິວເຂົ້າ. ຖືວ່າເຮົາກຳລັງເດີນທາງກັບເນາະທຸກຄົນ. ຖືວ່າໂອກາດໜ້າພໍ້ກັນໃໝ່ເນາະ. ເຮົາຈະໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການ